ໂຕລາຍງານນີ້ມັນຈະມີຢູ່ສອງບ່ອນເນາະ. ໂຕລາຍງານການຂາຍນີ້ຈະເປັນພວກບິນຫັ້ນແຫຼະເນາະ ບິນການຂາຍ. ແຕ່ວ່າຄັນຖ້າເຈົ້າຢາກຮູ້ວ່າລາຍງານການຂາຍສິນຄ້າແບບອັນໃດຂາຍໄດ້ເທົ່າໃດ ມັນເຂົ້າໂຕນີ້ ລາຍງານການຂາຍສິນຄ້າ. ໂຕນີ້ຈະມາກັ່ນຕອງເບິ່ງເນາະ ວ່າເຈົ້າຈະກັ່ນຕອງຕັ້ງແຕ່ເດືອນໃດຫາເດືອນໃດ. ສົມມຸດວ່າຂ້ອຍຈະເອົາຕັ້ງແຕ່ເດືອນ 1 ວັນທີ 1 ເດືອນ 1 2025 ເນາະ ຫາປັດຈຸບັນນີ້ 31 ກົດສະແດງ. ເຈົ້າກໍຈະເຫັນລາຍການທັງໝົດ ແລ້ວມັນກໍຈະບອກວ່າຈຳນວນທີ່ຂາຍໄດ້. ອັນນີ້ຂຶ້ນກັບວ່າເຈົ້າຈະກັ່ນຕອງວ່າເດືອນໃດຫາເດືອນໃດ. ເຈົ້າຈະກັ່ນຕອງທັງໝົດ ເຈົ້າກໍກັ່ນຕອງຕັ້ງແຕ່ວັນເລີ່ມໃຊ້ລະບົບພຸ້ນເລີຍ. ອັນນີ້ເຮົາກໍຈະຮູ້ໃນຍອດມູນຄ່າຂາຍໄດ້ ຈຳນວນທີ່ຂາຍໄດ້ ກໍຄືເປັນສິນຄ້າທີ່ເຮົາຂາຍໄດ້ ມີຈຳນວນໃດ ມັນເຊັກຢູ່ນີ້ເນາະ ໂຕນີ້ນີ້. ແລ້ວກໍໂຕສ້ອມແປງ ສ້ອມແປງເຈົ້າກໍ ເຈົ້າສາມາດສ້າງເປັນບໍລິການສ້ອມແປງຕ່າງຫາກຢູ່ນີ້ກໍໄດ້ ເຮັດບິນຕ່າງຫາກເນາະ. ແຕ່ຖ້າສົມມຸດວ່າເຈົ້າຢາກເອົາໄປໃສ່ບິນດຽວກັບຂາຍສິນຄ້າເລີຍ ເຈົ້າກໍຕ້ອງເຮັດຈັດການສິນຄ້ານີ້ເນາະ ການສິນຄ້າ ແລ້ວເຈົ້າກໍເພີ່ມເຂົ້າມາ ອາດຈະເປັນໂຕ ສົມມຸດວ່າ ປົດລັອກເນາະ ຕົວຢ່າງເນາະ ປົດລັອກ ແລ້ວກໍຕົວນີ້ເຈົ້າກໍໃສ່ເຄື່ອງ ແລ້ວກະລາຄາ ເຈົ້າກໍໃສ່ເທົ່າໃດ ປົດລັອກ 150,000 ຕົວນີ້ ແລ້ວບໍ່ຕ້ອງນັບສະຕັອກມັນເນາະ ເທົ່ານັ້ນ ເຈົ້າກໍໃສ່ແຕ່ສ່ຳນີ້ ຊິໃສ່ຮູບກໍໃສ່ເນາະ ກໍບັນທຶກ ມັນກໍຈະມີປົດລັອກ. ສົມມຸດວ່າເວລາເຈົ້າໄປຂາຍເນາະ ເຈົ້າກໍຈະເຫັນອັນໂຕປົດລັອກຂຶ້ນມາ. ສົມມຸດວ່າລູກຄ້າຜູ້ນີ້ຊື້ອັນນີ້ເຂົ້າໄປອັນໜຶ່ງແລ້ວ ແລ້ວມີການປົດລັອກເດີ ເຈົ້າກໍຈະໄດ້ປົດລັອກເຂົ້າມາໃນບິນນີ້. ອັນນີ້ກໍແບບໜຶ່ງເນາະ ຕົວນີ້ເນາະ. ແຕ່ຖ້າເຈົ້າຢາກໃສ່ອັນແບບແຍກກັນເລີຍ ກໍຄືເຈົ້າໃສ່ຢູ່ບ່ອນປົດລັອກ ໃສ່ຢູ່ບ່ອນບໍລິການສ້ອມແປງນີ້ ແຕ່ອັນນີ້ຈະເປັນບິນແຍກ. ເວລາເຈົ້າຂາຍໂທລະສັບ ເຈົ້າກໍຂາຍຢູ່ໂພສພີ້ເນາະ ຂາຍເຄື່ອງຂາຍຫຍັງ. ແຕ່ຖ້າເຈົ້າຈະສ້າງບິນບໍລິການສ້ອມແປງ ເຈົ້າສ້າງຢູ່ນີ້ ເຈົ້າເຂົ້າມາ ເຈົ້າກົດບວກ ຊື່ລູກຄ້າແມ່ນຊື່ຫຍັງ ທ້າວພອນ ຕົວຢ່າງເນາະ. ອັນນີ້ໃຫ້ເປັນບໍລິການເລີຍ ເບີໂທນີ້ຈະລະອຽດກວ່າເນາະ. ຊື່ອຸປະກອນບໍລິການແມ່ນຫຍັງ ເອົາບໍລິການຫຍັງເຂົ້າຫັ້ນນະ ກໍຄືສົມມຸດວ່າປ່ຽນແບັດ ລົງວິນໂດ ຫຼືປົດລັອກ ເຮົາກໍວ່າໄປ ມີ ແລ້ວຖ້າເປັນອຸປະກອນມີເລກຊີຣຽວບໍ່ ກໍໃສ່ເນາະ. ລາຍລະອຽດນີ້ແມ່ນຫຍັງ ແປງຫຍັງ ແປງແບັດ ຫຍັງກໍວ່າກັນໄປ ຂຽນໄປ ວ່າສະຖານະເປັນຫຍັງ ກຳລັງສ້ອມແປງບໍ່ ຫຼືວ່າສຳເລັດແລ້ວ ຄ່າບໍລິການເທົ່າໃດ 150,000 ລາຄາອາໄຫຼ່ເທົ່າໃດ 250,000 ຕົວຢ່າງນີ້ ມີໝາຍເຫດບໍ່ ລວມກັນກໍອອກເທົ່ານີ້ເນາະ. ເຈົ້າກໍບັນທຶກ ນີ້ ຫຼັງຈາກບັນທຶກແລ້ວ ສະຖານະກຳລັງເປັນລໍຖ້າແມ່ນບໍ່ ນີ້. ຖ້າສົມມຸດວ່າເຈົ້າຢາກປ່ຽນສະຖານະ ເຈົ້າກໍເຂົ້າມາປ່ຽນໄດ້ ກຳລັງສ້ອມແປງ ບັນທຶກ ນີ້ ກຳລັງສ້ອມແປງ. ຖ້າສົມມຸດວ່າເຈົ້າຢາກປິ່ນບິນໃຫ້ລູກຄ້າ ເຈົ້າກໍປິ່ນໄປ ນີ້ ເຈົ້າກໍຈະມີແບບນີ້ໃຫ້ລູກຄ້າເລີຍ ເຈົ້າກໍປິ່ນເນາະ ກົດພິມບິນ. ຕອນນີ້ເຈົ້າກໍພິມບິນເປັນ A4 ອອກໄປໃຫ້ເຂົາ ນີ້ ກໍຈະເປັນແບບນີ້. ແລ້ວຖ້າລູກຄ້າສ້ອມແປງລຽບຮ້ອຍແລ້ວ ເຈົ້າກໍມາກົດສົ່ງລຽບຮ້ອຍແລ້ວເນາະ ເຈົ້າກໍມາປ່ຽນສະຖານະໃຫ້ວ່າຮັບຄືນແລ້ວ ກໍຈະເປັນສຳເລັດນີ້. ເຈົ້າກໍຈະເຫັນລາຍຮັບຂອງການສ້ອມແປງຢູ່ນີ້ເນາະ ຕົວໃດທີ່ມັນສຳເລັດແລ້ວ ຕົວນີ້ 950,000 ເນາະ. ຖ້າສົມມຸດວ່າຕົວໃດທີ່ມັນ ຕົວຢ່າງວ່າເປັນສະຖານະ ເອົາດຳເນີນປຶບ ເຫັນບໍ່ ຍອດມັນກໍຈະບໍ່ຂຶ້ນ ຈົນກວ່າສະຖານະຂອງອັນຕົວນີ້ຈະເປັນສຳເລັດເນາະ ຫຼືວ່າຮັບຄືນແລ້ວ ສຳເລັດ ຫຼືຮັບຄືນແລ້ວ ກໍແປວ່າສຳເລັດຄືກັນເນາະ. ຄັນຍອດມັນຈະຂຶ້ນ ເຈົ້າກໍເຊັກຍອດການບໍລິການສ້ອມແປງ ເຈົ້າມີເທົ່າໃດກໍຢູ່ນີ້ໝົດເລີຍ. ສ້ອມແປງ ເຈົ້າຊິສ້ອມແປງ ປ່ຽນເຄື່ອງ ປ່ຽນອາໄຫຼ່ ຫຼືປົດລັອກ ບໍລິການລົງຫັ້ນລົງນີ້ ເຈົ້າກໍເຮັດຢູ່ບົນຕົວນີ້ໄດ້ເລີຍ.